ເຈົ້າໜ້າທີ່ຕາມໄລ່ລ່າຈັບຕົວໄດ້ແລ້ວບາງຈຳນວນໜຶ່ງ. ກຸ່ມທີ່ຍິງປະທະກັບຕຳຫຼວດກຸ່ມສີວິໄລເສຍຊີວິດໄປສອງລາຍນັ້ນ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນ ມາພົບມາພໍ້ກັບຂ້ອຍອີກແລ້ວໃນຊ່ອງຄວາມເຊື່ອ. ມື້ນີ້ມີຂໍ້ມູນຂ່າວສານຄວາມຄືບໜ້າຂອງການໄລ່ລ່າພວກກຸ່ມແກ້ງຄົນທີ່ບໍ່ດີ ສ້າງກະແສປັ່ນປ່ວນໃນສັງຄົມ ເຂົາເອີ້ນວ່າຫວັງຈະມາບ່ອນທຳລາຍລະບອບການປົກຄອງ ຫຼືວ່າສັງຄົມບ້ານເຮົາໃຫ້ເກີດຄວາມບໍ່ສະຫງົບ. ເຊິ່ງກຸ່ມຄົນເຫຼົ່ານີ້ໄດ້ເຄື່ອນໄຫວເນາະ ຕາມທີ່ການລາຍງານຂ່າວ ບົດລາຍງານຂ່າວຂອງກົມຕຳຫຼວດເນາະ ສ່ວນໜຶ່ງແລ້ວມາຈາກເມືອງປາກທາ ບ້ານຫາດສະ ເມືອງປາກທາເນາະ ແລ້ວກຸ່ມແກ້ງຄົນດັ່ງກ່າວນີ້ອາດຈະເປັນກຸ່ມແກ້ງດຽວກັນ ຢູ່ທີ່ເມືອງປາກທານັ້ນຫຼືບໍ່ ທີ່ວ່າແຕກສະລະໂມເນາະ. ບາງຂໍ້ມູນຂ່າວສານມີຄລິບສຽງຫຼຸດລອດອອກມາ ແຕ່ອັນນີ້ບໍ່ແນ່ໃຈ ບໍ່ຟັນທົງວ່າເປັນຄວາມຈິງຫຼືບໍ່ເປັນຄວາມຈິງ. ຕາມທີ່ຄລິບສຽງນັ້ນ ເພິ່ນໜ້າຈະອ້າງໂຕເປັນເຈົ້າໜ້າທີ່ຕຳຫຼວດ ປ່ອຍອອກມາບອກວ່າ ເຂົາລົງມານະຄອນຫຼວງວຽງຈັນ ມາຕັ້ງແຕ່ເມືອງປາກທານະ ເຂົ້າສູ່ນະຄອນຫຼວງວຽງຈັນ ແມ່ນມີທັງໝົດຄື 28 ກຸ່ມ, ກຸ່ມໜຶ່ງມີຈຳນວນຫ້າຄົນ. ໝູ່ຄູ່ໃນກຸ່ມເນາະ ຢາກໃຫ້ແຈ້ງຕໍ່ຫາຍາດຕິພີ່ນ້ອງຜູ້ທີ່ເດີນທາງເຂົ້າອອກເນາະ ໂດຍສະເພາະທາງດ່ວນເດີ ທາງດ່ວນແຕ່ນະຄອນຫຼວງຫາຫຼວງພະບາງເນາະ ນະຄອນຫຼວງຫາຫຼວງພະບາງເປັນເປົ້າໝາຍຫຼັກເນາະ ທີ່ໄປໂຈມຕີຫັ້ນເນາະ. ຈຸດໜຶ່ງຫ້າຄົນ ຄືອອກຄລິບຢູ່ບໍ່ແກ້ວເດ້ ລົດໄປຈອດໄປດຶງ ໄປຂົນເອົາເຄື່ອງຂອງຊັບສິນຂອງປະຊາຊົນຫັ້ນນະ. ແຕ່ຜູ້ນີ້ນີ້ເກີດມື້ຄືນນີ້ເນາະ ເມື່ອວານນີ້ເນາະ ແລ້ວເຮົາກໍຈັບໄດ້ຜູ້ໜຶ່ງ ມີຫ້າຄົນ ແຕ່ຈັບໄດ້ຜູ້ໜຶ່ງ ແຕ່ເປັນຄົນຈີນເນາະ. ຕາມການສອບຖາມນີ້ ບໍ່ໃຫ້ປາກຄຳເນາະ ບໍ່ໃຫ້ຄວາມຮ່ວມມື ແຕ່ວ່າເປັນຄົນຈີນ ເອົາແປພາສາ ເຂົາມາທາງບໍ່ແກ້ວແລ້ວນີ້ນະ ເປັນພວກອັນເຮັດຢູ່ຜາມົນ ເມືອງປາກທາ ຢູ່ບໍ່ແກ້ວນີ້ນະ. ໃຫ້ທຸກຄົນມີສະຕິເດີ ດຽວນີ້ນະຄອນຫຼວງນີ້ປະມານ 28 ກຸ່ມເນາະ ທີ່ເຂົາເຈົ້າຫວ່ານລົງມານະ ກຸ່ມໜຶ່ງສີ່ຫ້າຄົນ ຫ້າຄົນບໍ່ຫຼຸດເນາະ. ອັນນີ້ໄດ້ຮັບຂ່າວດ່ວນທາງໂທລະເລກ ຄົນລັບຂອງເສນາທິການເນາະ ເພາະວ່າຄ້າຍເຮົາເປັນຜູ້ຮັບຂ່າວ ແລ້ວກໍໄປປະຕິບັດເນາະ. ມື້ຄືນນີ້ພວກເຮົາໄດ້ເຄື່ອນໄຫວເບິດຄືນສົດແຈ້ງຢູ່ແຖວໄລ່ນາຄາ ທາງດ່ວນຮອດຢູ່ວັງວຽງເນາະ. ແຕ່ວ່າສາມຄົນຫັ້ນ ສີ່ຄົນຫັ້ນມັນແຕກໜີເຂົ້າປ່າ ເຂົ້າຕາມໝູ່ບ້ານໄປແລ້ວເນາະ. ພວກເຮົາພະຍາຍາມໄລ່ຈັບໄລ່ ແຕ່ຍັງບໍ່ທັນຈັບໄດ້ ໄດ້ຈັບໄດ້ແຕ່ຜູ້ດຽວນີ້. ສອບປາກຄຳແລ້ວ ແຕ່ກໍບໍ່ມີຄຳຕອບ ເນາະ. ຫຼັງຈາກນັ້ນມັນກໍຈຶ່ງມາເກີດເຫດປະທະກັນຢູ່ທາງບ້ານສີວິໄລນີ້ ເຊິ່ງບົດລາຍງານນັ້ນເຂົາກໍບໍ່ເວົ້າວ່າກ່ຽວຂ້ອງກັບກຸ່ມກ້ອນດຽວກັນ ເຂົາບໍ່ເວົ້າ ແຕ່ເຂົາເວົ້າວ່າທາງຝ່າຍໂຈນ ຝ່າຍຄົນຮ້າຍນັ້ນມາຈາກບ້ານຫາດສະ ເມືອງປາກທາ ແລ້ວມັນຈະໄປກ່ຽວຂ້ອງກັບກຸ່ມທີ່ປອມໂຕເປັນຕຳຫຼວດ ແລ້ວໄປປຸ້ນເຮືອນປະຊາຊົນນັ້ນຫຼືບໍ່? ເພາະວ່າການຄົ້ນຫາ ການໄປກວດຄົ້ນພົບເສື້ອຂອງເຈົ້າໜ້າທີ່ຕຳຫຼວດເຮົາເປັນສີ່ຫ້າຊຸດ ເປັນເສື້ອຊຸດສີຂຽວ ຕົງກັບຊຸດທີ່ໄປປຸ້ນເຮືອນປະຊາຊົນ ແລ້ວອີກຊຸດໜຶ່ງເປັນຊຸດສີດຳຂອງຕຳຫຼວດ ນັ້ນກໍຄືຊຸດຂອງຕຳຫຼວດຈູ່ໂຈມ ທ່ານຜູ້ຊົມ. ແລ້ວຫຼັງຈາກນັ້ນເກີດເຫດມື້ວັນທີ 4 ມື້ວັນທີ 5 ເຈົ້າໜ້າທີ່ຕຳຫຼວດຂອງພວກເຮົາກໍໄລ່ລ່າຕັ້ງແຕ່ຄ່ຳຄືນວັນທີ 4 ຊອກຮູ້ຊອກຫາວ່າເຂົາໄປຫຼົບຊ່ອນຢູ່ໃສຈາກສີວິໄລ ຈົນໄປນຳຈັບໄດ້ມື້ວັນທີ 5 ກໍຄືຮຸ່ງເຊົ້າຂອງມື້ໜຶ່ງມື້ທີ່ຜ່ານມາ ວັນທີ 5 ຕອນເຊົ້າເວລາ 6 ໂມງເຊົ້າເລີຍ ຢູ່ທີ່ບ້ານໜອງປີງ ຮ່ອມ 7 ເຊິ່ງແມ່ນກຸ່ມດຽວກັນເນາະ ທີ່ຍິງເຈົ້າໜ້າທີ່ຕຳຫຼວດຢູ່ບ້ານສີວິໄລເສຍຊີວິດນັ້ນ ຕອນ 6 ໂມງເຊົ້າ ທ່ານຜູ້ຊົມ 6 ໂມງເຊົ້າຂອງວັນທີ 6 ໂອ້ ຈັບໄດ້ແມ່ນ 6 ໂມງເຊົ້າຂອງວັນທີ 6 ເຂົາກໍ່ເຫດຢູ່ສີວິໄລວັນທີ 4 ເດືອນ 6 ຜ່ານມາວັນທີ 6 ເດືອນ 6 ທ່ານຜູ້ຊົມ ຕອນ 6 ໂມງເຊົ້າ ເຈົ້າໜ້າທີ່ຂອງພວກເຮົາກະໄດ້ຈັບໄດ້ ແລ້ວກໍຄວບຄຸມໂຕໂຈນດັ່ງກ່າວນັ້ນສອງຄົນ. ມີຄລິບນີ້ໃຫ້ພວກທ່ານໄປຟັງໄປເບິ່ງສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ສັ່ງໄປ ແລ້ວແມ່ກັນ ບອກແມ່ກັນລູກນີ້ ເປີດອາກາດ ເຂົາມີຈັກບອກ ບອກແມ່ກັນໂດດເຂົ້າໄປເອົາໜ້າລົດ ບອກແລ້ວວ່າ ແມ່ໜ້າລົດ ແລ້ວນຳໄປຍິງບັກຫຼັງ ໄອ້ໜ້າຫຼັງບ້ານນີ້ ໃຊ່ໄໝ? ອັນນີ້ຄິດວ່າ ໂອ້ ສະພາບຍັງບໍ່ຄຸ້ມກັນ ບໍ່ເ ພາະວ່າຜູ້ທີ່ໃຫ້ຂໍ້ມູນໄດ້ ບໍ່ຮູ້ ອ້າຍ ຢູ່ຫັ້ນແຫຼະ ບໍ່ຢູ່ຫັ້ນແຫຼະ ໄປເຂົາໂທລະສັບມັນຍັງວ່າ ບໍ່ ໄດ້ ໄດ້ ບໍ່ເປົ້າໝາຍໄດ້ ແຕ່ວ່າ ກູຖາມວ່າມຶງຢູ່ໃສ ມັນຊິຢູ່ໃສ ບໍ່ເປົ້າໝາຍໄດ້ ເຂົາຈັບໄດ້ແລ້ວ ເປັນນ້ອງຊາຍຂອງເຂົາເອງ. ຕິດຢູ່ໃນ ກໍລົງແມັກຊິເສັດ ເນາະ ລົງແມັກລົງກ່ອນແຫຼະ. ມັນເປັນອັນນີ້ນະ ເຂົາກວດພັກເຊົາແລ້ວ ໃສ່ກັບພວກເປົ້າໝາຍໄດ້ແລ້ວ ແຕ່ມັນມີອັນນັ້ນ 7 ໂມງນຳກັນນັ້ນແຫຼະ ຂີ່ລົດຈັກມາແລ້ວ ອາກາມາວົນລົວຍິງໃສ່ເຂົາ ເລື່ອງນັ້ນນະ ແລ້ວຜູ້ມາຍິງນັ້ນແມ່ນຮູ້ແລ້ວວ່າເປັນໝູ່ຂອງອ້າຍ ບັກເຮົາກັກໄວ້ນີ້. ອັນນີ້ແຫຼະທ່ານຜູ້ຊົມ ຄລິບການຈັບກຸມ ແຕ່ເຂົາເຈົ້າບອກວ່າຈັບກຸມໄດ້ສອງຄົນ ແຕ່ວ່າຢູ່ໃນຄລິບຫັ້ນເຫັນແຕ່ຄົນດຽວ ກໍຄືໃສ່ເສື້ອສີຂາວນີ້ ອາຍຸກໍລາວໆປະມານ 10 ປາຍປີເນາະ ຂັ້ນສູງສຸດກໍຊິບໍ່ເກີນ 21 22 ປີ. ໃນຄລິບນັ້ນກໍເຈົ້າໜ້າທີ່ຕຳຫຼວດກໍກຳລັງນັ່ງອ້ອມຫ້ອມ ແລ້ວກໍກຳລັງສືບສວນສອບສວນຖາມຫາຂໍ້ມູນຕື່ມອີກວ່າ ກຸ່ມແກ້ງທີ່ເຫຼືອເຂົາຫຼົບໜີໄປທາງໃດ ແລະກໍຖາມເຖິງອາວຸດປືນເນາະ ລາວກໍຕອບວ່າມີອາກາພຽງແຕ່ກະບອກດຽວ ແຕ່ຍັງມີປືນຊອກ ປືນສັ້ນ ປືນຫຍັງຕ່າງໆ ແຫຼະທ່ານຜູ້ຊົມ. ມັນຈະກ່ຽວຂ້ອງກັບການຢູ່ເມືອງປາກທາບໍ່ ຕາມຂໍ້ມູນຂ່າວສານເນາະ ກຸ່ມແກ້ງຄ້າສິ່ງຜິດກົດໝາຍ ເສຍຜົນປະໂຫຍດໃຫ້ທັງທະຫານລາວເຮົາ ເລື່ອງນີ້ມັນຈະເປັນຈິງແທ້ຫຼືບໍ່? ພວກນີ້ອາດຈະຄຽດແຄ້ນ ສົ່ງສິ່ງຂອງໃຫ້ແລ້ວ ບໍ່ເອົາເງິນໃຫ້ເຂົາ ເຂົາເລີຍຈະມາບຸກຊິງເອົາເງິນເຂົາຄືນຢູ່ທາງນະຄອນຫຼວງວຽງຈັນນີ້ຫຼືບໍ່? ອັນນີ້ບໍ່ແນ່ໃຈທ່ານຜູ້ຊົມເນາະ. ຂ່າວຂໍ້ມູນໂຕນີ້ທາງລັດຖະບານຂອງພວກເຮົາກະບໍ່ໄດ້ອອກມາເຮັດຂ່າວກ່ຽວກັບເລື່ອງນີ້ ບອກວ່າມີແຕ່ກຸ່ມກ່ຽວຂ້ອງກັບຢາເສບຕິດທີ່ມາບຸກຄ້າຍທະຫານ. ເລື່ອງລາວເຫຼົ່ານີ້ມັນເປັນຂັ້ນເປັນຕອນ ແລະມັນເປັນໜຶ່ງ ສອງ ສາມ ສີ່ ຖ້າເຫດຢູ່ທາງເມືອງປາກທາບໍ່ເກີດ ສິ່ງເຫຼົ່ານີ້ມັນກໍບໍ່ເກີດຂຶ້ນຢູ່ທາງບ້ານເຮົາ. ເພາະສະນັ້ນປະຊາຊົນກໍຍັງຄິດໄປຕ່າງໆນານາ ມັນອາດຈະກ່ຽວຂ້ອງກັນຫຼືບໍ່ ແຕ່ວ່າກ່ຽວຫຼືບໍ່ກ່ຽວ ຖ້າຜູ້ໃດຈະມາສ້າງຄວາມປັ່ນປ່ວນຢູ່ໃນສັງຄົມລາວຂອງພວກເຮົາ ພວກເຮົາກໍພ້ອມທີ່ຈະຕອບໂຕ້ຕໍ່ຕ້ານ ແລະໂດຍສະເພາະຄືຄົນຢູ່ໃນນະຄອນຫຼວງວຽງຈັນ ໃຫ້ຊ່ວຍກັນເປັນຫູເປັນຕາ. ເຫັນຄົນແປກໜ້າມາຢູ່ຫຼົບໆຊ່ອນໆຢູ່ແຖວບ້ານເຮືອນຊານບ້ານຊ່ອງຂອງທ່ານ ໃຫ້ແຈ້ງຫານາຍບ້ານ ແຈ້ງຫາຕຳຫຼວດກຸ່ມທັນທີ ເພາະປັດຈຸບັນນີ້ບ້ານເຮົາໄວ້ໃຈໃຜບໍ່ໄດ້ອີກຕໍ່ໄປແລ້ວເນາະ. ຄລິບນີ້ຂໍຝາກຝັງເອົາໄວ້ສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນຄືແນວໃດຕໍ່ເຫດການທີ່ມັນເກີດຂຶ້ນຢູ່ໃນກະແສສັງຄົມບ້ານເຮົານີ້ເນາະ ໂອ້ຍ ອຶກກະທຶກຄຶກໂຄມຫຼາຍເລື່ອງຫຼາຍລາວທີ່ເກີດຂຶ້ນ, ແຕ່ວ່າເລື່ອງອື່ນກໍຍັງບໍ່ພໍເລື່ອງນີ້, ແຕ່ວ່າເລື່ອງນີ້ຄືມັນອຸກອາດ ຕັ້ງແຕ່ຂ້ອຍເກີດມາ ຫາກໍພໍ້ແຕ່ປີນີ້ປີດຽວ ທີ່ເກີດເລື່ອງອຸກອາດ ກຸ່ມແກ້ງໂຈນປະກອບອາວຸດເນາະ ເຂົ້າມາຍິງຕໍ່ສູ້ກັບເຈົ້າໜ້າທີ່ຕຳຫຼວດຂອງພວກເຮົາຢູ່ໃຈກາງນະຄອນຫຼວງແທ້ໆ. ເພາະສະນັ້ນລະ ຈະໄປໃສມາໃສຕ້ອງໃຫ້ລະມັດລະວັງການຂີ່ລົດຕາມທ້ອງຖະໜົນ, ໂດຍສະເພາະແຈ້ງການຜູ້ທີ່ຈະເດີນທາງເນາະ ຈາກວຽງຈັນເຂົ້າທາງດ່ວນ ແລະ ຈະຂຶ້ນໄປຫຼວງພະບາງ. ໄດ້ຍິນຂ່າວວ່າຢູ່ນີ້ແຫຼະເນາະ ທີ່ເປົ້າໝາຍຂອງເຂົາຈະໂຈມຕີວ່າຊັ້ນ ຕາມຄລິບສຽງນັ້ນເດີທ່ານຜູ້ຊົມເນາະ. ເອົາ ຄລິບນີ້ກໍຝາກຝັງເອົາໄວ້ສ່ຳນີ້. ສະບາຍດີ.